ສະບາຍດີທຸກຄົນ ສະບາຍດີທຸກຄົນ ພົບກັບຊ່ອງອໍດີ້ພາເລາະຄືເກົ່າເນາະທ່ານຜູ້ຊົມ. ໃນຊ່ວງນີ້ເນາະ ອໍດີ້ພາເລາະບໍ່ໄດ້ໄປໃສ ແລ້ວກໍບໍ່ໄດ້ໄປເລາະໃສໄກເນາະ. ເຮົາກໍຍັງມາຢູ່ໄຮ່ຢູ່ນາຄືເກົ່າ ເພາະວ່າໄລຍະນີ້ເປັນໄລຍະລະດູເກັບກ່ຽວເນາະ ກໍຄືລະດູການກ່ຽວເຂົ້າຫັ້ນແຫຼະ. ແລ້ວບັດນີ້ ຄືຢູ່ນີ້ເນາະ ອໍດີ້ມີພໍ່ເຖົ້າແມ່ເຖົ້າເນາະ ເປັນບ້ານພໍ່ເຖົ້າແມ່ເຖົ້າ ແລ້ວກະມີພີ່ນ້ອງຢູ່ນີ້ ເພິ່ນເຮັດນາ ເພິ່ນກ່ຽວເຂົ້າ ສະນັ້ນເຮົາກໍຕ້ອງໄດ້ມາຊ່ອຍ. ສືບຕໍ່ຈາກມື້ວານນີ້ເນາະທ່ານຜູ້ຊົມ ທີ່ວ່າເຮົາໄດ້ມາຂົນເຂົ້າຊ່ວຍອາເຮົາເນາະ ກໍຄືອາເປີມ ຂົນເຂົ້າຢູ່ພຸ້ນແຫຼະ ຢູ່ທົ່ງນາພຸ້ນແຫຼະທ່ານຜູ້ຊົມ. ຂຶ້ນມາ ເຮົາກໍເລີ່ມຂົນແຕ່ປະມານ 2 ໂມງເນາະ 2 ໂມງສວຍ ຈົນຮອດ 7 ໂມງແລງ 7 ໂມງແລງຈຶ່ງແລ້ວເນາະ 7 ໂມງຄ່ຳຫັ້ນແຫຼະ ກໍຄືຕາມຄລິບວິດີໂອທີ່ວ່າກ່ອນໜ້ານີ້ເນາະ. ມື້ນີ້ເຮົາກະຈະບໍ່ໄດ້ມາຂົນແລ້ວເນາະ ເພາະວ່າເຮົາຂົນແລ້ວແຕ່ມື້ວານນີ້. ມື້ນີ້ເຮົາຈະມາປັ່ນເຂົ້າຊ່ອຍ ມາປັ່ນເຂົ້າຊ່ອຍເພິ່ນເນາະ. ແລະຕອນນີ້ເຮົາກະຢູ່ສະຖານທີ່ທີ່ເຮົາຈະປັ່ນເຂົ້າແລ້ວ. ເອົາເປັນວ່າ ດຽວເຮົາມາເບິ່ງເນາະ ມື້ນີ້ເຮົາກຽມຫຍັງມາແດ່. ມື້ນີ້ເນາະ ກໍຄືເວົ້າແຫຼະ ເຮົາມາປັ່ນເຂົ້າຊ່ອຍ ປັ່ນເຂົ້າຊ່ອຍອາເປີມເນາະ ຫຼືວ່າຊ່ວຍເພິ່ນຫັ້ນແຫຼະ. ດຽວນີ້ເຮົາຢູ່ທົ່ງນາເນາະ ເຊິ່ງເຮົາເອົາລົດຮຸນໄດມາເນາະມື້ນີ້. ຈະເຫັນວ່າມີລົດຮຸນໄດທີ່ເຮົາຈະເອົາມາແກ່ເຂົ້າໃຫ້ເພິ່ນເນາະ ຫຼັງຈາກທີ່ວ່າປັ່ນຮຽບຮ້ອຍແລ້ວເນາະ ໃສ່ຖົງຮຽບຮ້ອຍລະ ເຮົາຈະແກ່ເຂົ້າຂຶ້ນເມືອສົ່ງຢູ່ບ້ານ ຢູ່ບ້ານຂອງອາເພິ່ນເນາະ. ແລະໂຕນີ້ກໍຈະເປັນກອງເຂົ້າເນາະ ກອງເຂົ້າມື້ວານນີ້ທ່ານຜູ້ຊົມ ທີ່ວ່າເຮົາກອງໄວ້ ທີ່ວ່າສຳເລັດຕອນຄ່ຳຫັ້ນເນາະ. ບໍ່ທຳມະດາເນາະ ມື້ວານນີ້ ໂອ້ ແບບເຫດການບໍ່ຄາດຄິດເກີດຂຶ້ນຫຼາຍເນາະ ຈາກການເຈີງູ ຈາກການແບບ ມອກສີກເນາະ ຄໍຂອງມອກສີກແດ່ ອີ່ຫຍັງຕ່າງໆເນາະ. ແຕ່ວ່າມື້ນີ້ເຮົາຊິມາຂົນເຂົ້າ ຂົນເຂົ້າໃສ່ລົດ ໃສ່ລົດປັ່ນ ບໍ່ແນ່ໃຈວ່າເຂົາເຈົ້າເອີ້ນຫຍັງ ເອີ້ນໂຍນບໍ່? ໜ້າຈະເປັນໂຍນເຂົ້າເນາະທ່ານຜູ້ຊົມ ໂຍນກອງນີ້ເນາະ. ຕອນນີ້ລົດປັ່ນກໍຍັງບໍ່ມາເນາະ ເຮົາຖ້າຕໍ່ໄປກ່ອນເນາະທ່ານຜູ້ຊົມ. ໂອເຄ ແລ້ວບັດນີ້ ອໍດີ້ພາເລາະຈະມາໃຫ້ຄວາມຮູ້ໜ້ອຍໜຶ່ງເນາະ ກ່ຽວກັບການປັ່ນເຂົ້າເນາະ ທີ່ວ່າເພິ່ນໄດ້ມາປັ່ນນີ້ ເພິ່ນຈະເອົາແນວໃດ ເພິ່ນຈະເອົາຄ່າປັ່ນຈັ່ງໃດເນາະ. ອັນນີ້ຕາມອໍດີ້ເນາະ ໄດ້ຮູ້ມາເນາະ ຄືທີ່ເຂົາເຈົ້າໄປປັ່ນໃຫ້ອັນນາຂອງພໍ່ເຖົ້າອໍດີ້ຝັ່ງໜຶ່ງນີ້ເນາະ ກໍຄືເຂົາເຈົ້າຈະມີກຳນົດ ອັນນີ້ແມ່ນແລ້ວແຕ່ຂໍ້ຕົກລົງເນາະ ແລ້ວກໍແລ້ວແຕ່ອັນລົດທີ່ມາປັ່ນ ຄືເພິ່ນວ່າປະມານ 15 ເປົາຕໍ່ເປົາໜຶ່ງ 15 ເປົາຕໍ່ເປົາໜຶ່ງແມ່ນແນວໃດ? ກໍຄືຄັນເຮົາປັ່ນໄດ້ 15 ເປົາ ເຮົາກໍເອົາໃຫ້ເຂົາເຈົ້າເປົາໜຶ່ງຫັ້ນນະ ອັນນີ້ເພື່ອເປັນຄ່າແລກປ່ຽນກັນເນາະ ຫຼືວ່າຄັນເຮົາບໍ່ຢາກໃຫ້ເປັນເຂົ້າ ເຮົາກໍສາມາດຈ່າຍເປັນເງິນໄດ້ ເຊິ່ງເພິ່ນຄິດໄລ່ນີ້ ແມ່ນການປັ່ນນີ້ 20,000 ກີບ 20,000 ກີບຕໍ່ເປົາເນາະ ແລ້ວກໍມີຄ່າເປົາອີກ 5,000 ກໍຄືເປັນ 25,000 ກີບເນາະ. ອັນນີ້ຖືວ່າແລ້ວແຕ່ຂໍ້ຕົກລົງຂອງໃຜມັນເນາະ ວ່າຈະເອົາແນວໃດຫັ້ນນະ. ແຕ່ວ່າໂຕນີ້ເຮົາກໍຍັງບໍ່ຮູ້ເທື່ອວ່າເພິ່ນຈະວ່າແນວໃດ. ດຽວບັດຍາມເຮົາປັ່ນແລ້ວ ອີ່ຫຍັງແລ້ວ ສຳເລັດແລ້ວ ເຮົາຈະມາສະຫຼຸບໃຫ້ຟັງເນາະວ່າ ເຮົາໄດ້ເຂົ້າຈັກເປົາ ແລ້ວກະການຈ່າຍເງິນ ຫຼືວ່າຈ່າຍເປັນເຂົ້າ ຕໍ່ຄົນທີ່ມາປັ່ນໃຫ້ເຮົາຫັ້ນ ຈ່າຍລັກສະນະໃດ. ຖືວ່າໄປຖ້າຕິດຕາມກັນເນາະທ່ານຜູ້ຊົມ. ໂອເຄ ຕອນນີ້ເຮົາກະໄດ້ແຕ່ພຽງລໍຖ້າລົດປັ່ນເຂົ້າໄປກ່ອນເນາະ ເພາະວ່າຊ່ວງນີ້ເກັບກ່ຽວຫຼາຍ ລົດປັ່ນເຂົ້ານີ້ບໍ່ພໍສຳລັບຄົນທີ່ຕ້ອງການຈະເກັບກ່ຽວ ຈະປັ່ນຫັ້ນແຫຼະເນາະ. ເວົ້າໄປເວົ້າມາ ໂອເຄ ທ່ານຜູ້ຊົມ ເອົາເປັນວ່າໄປຖ້າກັນກ່ອນເນາະຕອນນີ້ ນອນຖ້ານັ່ງຖ້າໄປຊີ້ແຫຼະ. ດຽວອໍດີ້ພາເລາະຈະໄປຖ່າຍບັນຍາກາດຕອນນີ້ເນາະ ໃນເວລານີ້ວ່າເປັນແນວໃດໃນເຂດນີ້ເນາະ. ຕອນນີ້ກໍລົມພັດມາຊອຍໆ ຊອຍໆ ຈາກທົ່ງນາເນາະ ເຢັນສະບາຍ ເຮົາກໍຢູ່ຮົ່ມຢູ່ຫຍັງ. ໂອເຄ ດຽວໄປຖ່າຍບັນຍາກາດໃຫ້ເບິ່ງທ່ານຜູ້ຊົມ. ໂອ້ຍ ບໍ່ກາຍກໍໄດ້ ພຽງເພິ່ນ. ຕອນນີ້ລົດປັ່ນເຂົ້າກໍໄດ້ມາເປັນທີ່ຮຽບຮ້ອຍແລ້ວເນາະ. ຕອນນີ້ແມ່ນລໍຖ້າເນາະ ລໍຖ້າຄົນມາເພີ່ມ ມາຊ່ອຍຕື່ມເນາະ. ຕອນນີ້ມີສອງຄົນເນາະ ສອງຄົນນີ້ຖືວ່າຄັນໂຍນເຂົ້າລັກສະນະນີ້ນີ້ ໃຊ້ເວລາປະມານ 10 ຫາ 20 ນາທີນີ້ ຢ້ານໂຍນບໍ່ໄຫວ. ໂອເຄ ດຽວໄປຖ້າກ່ອນ ຖ້າພໍ່ເຖົ້າແມ່ເຖົ້າມາ ແລ້ວກະອາເພິ່ນມາເນາະ ເພາະວ່າຕ້ອງມີຄົນທີ່ວ່າຢູ່ລຸ່ມໂຍນເຂົ້າຂຶ້ນມາໃຫ້ ແລ້ວເຮົາຈະສົ່ງຕໍ່ເຂົ້າເຄື່ອງປັ່ນເນາະ. ໂອເຄ ຕອນນີ້ນັ່ງລໍຖ້າໄປກ່ອນບຶດໜຶ່ງ. Three, two, one. ໂອເຄ ຕອນນີ້ກໍຖືວ່າໄດ້ປັ່ນເຂົ້າເປັນທີ່ຮຽບຮ້ອຍລະ. ດຽວເບິ່ງເຂົ້າເນາະ ໄດ້ຈັກເປົາ? ເອົາເບິ່ງໄດ້ປະມານຈັກເປົາ? ນີ້ແຫຼະ ນີ້ແຫຼະ ສອງ ສີ່ ຫົກ ແປດ 10 12 13 ບະ 14. ມັນແກ່ບັກຫຼາຍຖ້ຽວເນາະ. ເອີ ຄືວ່າກອງມັນໃຫຍ່ ແລ້ວກໍເມັດກໍອັນນັ້ນຢູ່ນະເນາະ. 11 ເປົານີ້ຫວ່າ. 13 ບໍ ສອງ ສີ່ ຫົກ ແປດ 10 12 13 13 ກັບໂຕນັ້ນໜ້າຈະ 13 ນີ້ແຫຼະພໍ່. ເສຍອຸດົມເທົ່າໃດ? ມັນງາມ ສີມັນຫ່າງ. ເອີ ເບິ່ງຄືວ່າມັນເບິ່ງງາມເນາະ. ໂອ້ ບໍ່ໄດ້ຕາມຄາດ. 10 ອຸ້ຍ ນີ້ກະຢ້ານບໍ່ໄດ້ ກຽມຫຍິບ ຫ່າງ ເຂົາດຳໄວ້ຫ່າງຫຼາຍ ສອງ ສີ່ ຫົກ ແປດ 10 12 13 13 13 14 13 14 14 ຂອງເຮົາກະ 14 ເຄິ່ງຕົວະພໍ່. ບໍ່ໄດ້ຫຍ້າ ມັນບໍ່ປົງນາ ປົງມາໄດ້ກໍເອົາຂຶ້ນຄະນະລູກ. ນາໄດ້ຢູ່ໃສ? ຕົວນີ້ ຕົວນີ້ຫວາ? ເອີ ບ້ານໄດ້ຢູ່ໃສ? ລົງບັງ. ໂອເຄ ຖືວ່າຮຽບຮ້ອຍ. ວ່າເຂົ້າງາມນີ້ກໍວ່າໂລດ. ມັນກໍເຂົ້າງາມ ແຕ່ວ່າເບິ່ງຄືວ່າມັນກໍຄືວ່າຫຼາຍເນາະ ເຟືອງກໍຍັງໄດ້ບັກຫຼາຍ. ເອີ ໂອເຄ ອັນນີ້ເປັນການລ້າງຈັກເນາະ ການລ້າງຈັກລ້າງແຂ້ວເຟືອງ ເພາະວ່າເປັນການຊ້ຳເຂົ້າເທື່ອສຸດທ້າຍເນາະ. ແລ້ວບັດນີ້ເນື່ອງຈາກວ່າເຂົ້າເຮົາປັ່ນໄປແລ້ວ ເຮົາຕ້ອງເອົາເຟືອງມາບົດອີກເທື່ອໜຶ່ງ ເພື່ອໃຫ້ເຂົ້າຕົວທີ່ມັນຄ້າງລົງ ໃຫ້ມັນລົງໄປ. ໂອເຄ ປະມານ 14 ເປົາເນາະທ່ານຜູ້ຊົມ 14 ເປົາ 13 ເປົາກັບອີກປະມານເຄິ່ງໜຶ່ງ ໜ້ອຍໜຶ່ງ ເກືອບເຕັມຫັ້ນແຫຼະ ກໍໄລ່ໄປ 14 ເລີຍ. ດຽວມາເບິ່ງເນາະວ່າເພິ່ນຈະຄິດໄລ່ຄ່າເຂົ້າກັນແນວໃດ. ໂອເຄ ໂອເຄ ທ່ານຜູ້ຊົມ ນັ່ງພັກຜ່ອນຈັກບຶດຈັກຄາວກ່ອນເນາະ ແລ້ວບັດນັ້ນເຮົາຈຶ່ງຊິມາສະຫຼຸບໃຫ້ຟັງນຳວ່າໄດ້ຈັກເປົາ ແລ້ວກໍຕ້ອງຈ່າຍແນວໃດ. ອັນນີ້ເປັນຈັ່ງໃດນີ້ ອ່ອງລອງແອງແລງ ເອົ້າ ຄືໃສ່ຊຸດນອນຢູ່ຫັ້ນ? ບໍ່ຄຸ້ມຄ່າ ບໍ່ຄຸ້ມຄ່າເມື່ອຍນະ. ມັນຄືກອງບັກໃຫຍ່ວະ? ເປົາກັບເປົາສ່ຳກັນວະ 55 ກັນວະ? ແສນລ້ານກັບ 3 ລ້ານບາດ. ຫຼັງຈາກທີ່ວ່າໄປປັ່ນໃຫ້ເຮົາເນາະ ລົດເຂົ້າກໍໄປປັ່ນຕໍ່ໃກ້ໆນີ້ແຫຼະເນາະ. ແລ້ວຕອນນີ້ເຮົາກໍໄດ້ເອົາເຂົ້າຂຶ້ນລົດເປັນທີ່ຮຽບຮ້ອຍລະ ດຽວຈະເອົາໄປສົ່ງຢູ່ເຮືອນເພິ່ນເນາະ. ທ່ານຜູ້ຊົມ ມາສະຫຼຸບໃຫ້ຟັງເນາະ. ດຽວເຮົາມາສະຫຼຸບໃຫ້ຟັງເນາະ ແທ້ໆເລີຍວ່າເຂົ້າເຮົາມັນໄດ້ເທົ່າໃດແທ້ເນາະ. ເຂົ້ານີ້ຖືວ່າຜິດຄາດໜ້ອຍໜຶ່ງເນາະ. ທີ່ຈິງເຮົາຄິດວ່າໜ້າຈະໄດ້ຢ່າງເກັ່ງປະມານ 20 ເນາະ ແຕ່ວ່າອາດຈະເປັນຍ້ອນເຂົ້າມັນຫ່າງກັນຫຼາຍນະ. ມັນເບິ່ງຄືຫຼາຍຢູ່ຍາມເຮົາມາຊ້ອນກັນເນາະ ແຕ່ວ່າບັດປັ່ນແທ້ໆມັນໄດ້ໜ້ອຍ. ສະຫຼຸບແລ້ວໄດ້ປະມານ 14 ເປົາກັບອີກເຄິ່ງໜຶ່ງ 14 ເປົາກັບອີກເຄິ່ງໜຶ່ງ ເກືອບ 30 ເປີເຊັນເຕັມ. ແຕ່ວ່າການຈ່າຍຂອງເຮົາກໍຄືເກົ່າເນາະ. ອັນຜູ້ປັ່ນນີ້ແມ່ນຜູ້ທີ່ເຄີຍໄປປັ່ນໃຫ້ເຮົາຢູ່ແສນອຸດົມກ່ອນໜ້ານີ້. ສະນັ້ນເພິ່ນຈະເອົາເປົາລະ 25,000 ກີບ ແຕ່ວ່າເຮົາເລືອກຈ່າຍເປັນເຂົ້າເນາະ ເພິ່ນກໍໄດ້ໄປເປົາໜຶ່ງ. ສະນັ້ນສະຫຼຸບສຸດທິທີ່ເຮົາໄດ້ເນາະ ເຂົ້ານີ້ແມ່ນໄດ້ 13 ເປົາກັບອີກເຄິ່ງໜຶ່ງ ເພາະວ່າເປົາໜຶ່ງໃຫ້ເພິ່ນເນາະ. ເອົາ ໂອເຄ ທ່ານຜູ້ຊົມ ດຽວເຮົາຊິເອົາເຂົ້າໄປສົ່ງອາຢູ່ເຮືອນກ່ອນເນາະ. ໂອເຄ. ທ່ານຜູ້ຊົມ ຕອນນີ້ເຮົາກໍຖືວ່າໄດ້ເອົາເຂົ້າມາລົງໄວ້ບ້ານອາເປັນທີ່ຮຽບຮ້ອຍແລ້ວເນາະ. ສະຫຼຸບງານຈັກເລັກຈັກໜ້ອຍ ຫຼັງຈາກທີ່ອັນເຮົາໄດ້ໄປປັ່ນເຂົ້າ ແລ້ວກະແກ່ເຂົ້າມາມ້ຽນເປັນທີ່ຮຽບຮ້ອຍແລ້ວ. ສະຫຼຸບງານຈັກໜ້ອຍເນາະ ພັກຜ່ອນໜ້ອຍໆ ກິນນ້ຳເຢັນໆ ກິນນ້ຳເສືອເຢັນໆເນາະ ຈັກປອງຈັກຄາວ ມາ ກິນນຳກັນ. ທຸກຄົນ ຖືວ່າສຳເລັດເປັນທີ່ຮຽບຮ້ອຍເນາະ ພາຍໃນມື້ນີ້ເນາະ ສຳລັບການປັ່ນເຂົ້າ ປັ່ນເຂົ້າມາຊ່ວຍອາວອາເນາະ ຊ່ວຍອາເປີມ ຖືວ່າກະສຳເລັດຮຽບຮ້ອຍລະ. ມີແຕ່ວ່າເຫຼືອແຕ່ເປັນນາຂອງພໍ່ເຖົ້າກັບແມ່ເຖົ້າເຮົາ ປະມານອີກ 2 ມື້ເນາະ ເຮົາຈຶ່ງໄປມັດເຂົ້າ ແລ້ວກໍໄປກຽມເຮັດລັກສະນະດຽວກັນນີ້ແຫຼະ. ເອົາເປັນວ່າພາຍໃນມື້ນີ້ກໍຖືວ່າຈົບເປັນທີ່ຮຽບຮ້ອຍແລ້ວເນາະ. ຝາກທຸກຄົນ ກົດໄລ້ ກົດຕິດຕາມ ກົດເບິ່ງຄລິບວິດີໂອນີ້ເນາະ ຫຼືວ່າຄລິບວິດີໂອອື່ນໆໃຫ້ຈົບ ແລ້ວຄອມເມັນບອກກັນແດ່ເນາະ ວ່າໃຜເບິ່ງຮອດໃສ ແລ້ວມັກຢູ່ບ່ອນໃດ ມັກຈຸດໃດທີ່ອອດີ້ເຮັດ ຫຼືບໍ່ມັກບ່ອນໃດ ສາມາດຕິຊົມໄດ້ເດີທຸກຄົນ ຈະໄດ້ມາປັບປຸງເນາະ ແລ້ວກະພະຍາຍາມສ້າງຜົນງານ ແລ້ວກະເຮັດຄລິບດີໆອອກມາໃຫ້ທຸກຄົນໄດ້ເບິ່ງກັນຫັ້ນແຫຼະ. ເອົາເປັນວ່າຂໍຈົບສ່ຳນີ້ເດີ ຂໍຂອບໃຈ ບາຍ.